ສະບາຍດີ, ຂ້າພະເຈົ້າຈະມາສາທິດການມ້າງໄດສະຕາດຂອງລົດໂຕໂຍຕ້າ E4D. ກ່ອນຈະໄປມ້າງນີ້ຈະມີອຸປະກອນ ແລະ ເຄື່ອງມື. ອຸປະກອນຄືຈະມີໄດສະຕາດ, ໄດສະຕາດໜ່ວຍນີ້ ອຸປະກອນເນາະ. ຕໍ່ໄປເຄື່ອງມືຈະມີຄືກະເຈເບີ 14, ກະເຈປາດບ່ວງເບີ 14 ເນາະ, ກະເຈບລັອກເບີ 10, ຄັນແຂງ ຫຼື ຄັນອໍໂຕ້ກາງນີ້, ຊຸດໄຂຄວງ, ຄ້ອນຕີ, ຄ້ອນຕີ. ຕໍ່ມາວັດສະດຸ, ວັດສະດຸຈະມີຜ້າເຊັດມື, ຖົງມື ເພື່ອເວລາໃຊ້ ເວລາປະຕິບັດງານເນາະ. ກ່ອນຈະໄປມ້າງນີ້ ຕ້ອງໄດ້ມາມ້າງນັອດເບີ 10 ສອງໂຕນີ້ກ່ອນ ຂອງຄົບລວດໄດສະຕາດນີ້. ມັນຈະມີນັອດເບີ 10 ສອງໂຕເນາະ. ຕໍ່ໄປເຮົາຈະໄປມ້າງຂົ້ວສີ່, ຂົ້ວສີ່ຂອງອັນໂຊລີນ້ອຍເນາະ. ອັນນີ້ເຮົາມ້າງຂົ້ວສີ່ອອກຈາກໂຕໂຊລີນ້ອຍແລ້ວ. ຕໍ່ໄປເຮົາຈະມາມ້າງນັອດໄຂຄວງຈຸ້ມສອງໂຕຢູ່ໃນຫົວມຸມຂອງໄດສະຕາດອອກ. ແລ້ວນີ້ເຮົາຈະໄດ້ຖອດຫົວໝູນີ້ອອກມາ. ເຮັດຖອດເຄື່ອງສະຕາດນີ້ອອກມາເປັນຊຸດເລີຍ. ຫຼັງຈາກນັ້ນຕໍ່ໄປຈະມາເອົາເຄື່ອງ ການມ້າງຂົ້ວແມ່ເຫຼັກເນາະ, ຂົ້ວແມ່ເຫຼັກ ຫຼື ຂົ້ວຄົບລວດຂອງມໍເຕີສະຕາດອອກ. ຕ້ອງໄດ້ໃຊ້ຄ້ອນຕີ ເຄາະ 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 ເພື່ອໃຫ້ມັນຫຼຸດອອກມາເນາະ. ເວລານີ້ຈະຫຼຸດອອກມາ ແຍກອອກມາເປັນສອງສ່ວນເນາະ. ນີ້ ຢູ່ໃນນີ້ຄືຈະເປັນຊຸດແປງຖ່ານ, ແປງຖ່ານ. ຢູ່ໃນແກນໂຕນີ້ຈະມີແກນອາມາເຈີ ແລະ ລູກປືນນີ້. ເວລານີ້ເຮົາຈະມາມ້າງນັອດສາມນັອດໂຕນີ້ ເພື່ອແຍກອອກຈາກໜ້າສຳຜັດຂອງໂຊລີນ້ອຍນີ້ອອກມາ. ອັນນີ້ຄືຝາປິດເນາະ, ຝາປິດໜ້າສຳຜັດຂອງອັນ ຂົ້ວ 30 ເດ ຂົ້ວ 4 ເດ ຂົ້ວ 50 ເດ ໂຕນີ້. ອັນນີ້ຄືແກນສຳຜັດເນາະ ຫຼື ໜ້າສຳຜັດຂອງອັນ ຂອງ 30 ເດ ຂົ້ວ 4 ເດ ຂົ້ວ 50 ເດ. ເຮົາໄດ້ແຍກອອກມາເປັນແຕ່ລະສ່ວນ. ອັນນີ້ຄືຕົວສະປຣິງເນາະ, ສະປຣິງທີ່ດັນແລ້ວ ມາດັນເວລາທີ່ມີ ຄົບວົງຈອນກະແສໄຟຟ້າອອກມາ. ອັນນີ້ຄືຊຸດໜ້າສຳຜັດຂອງໂຊລີນອຍ ຕົວນີ້ເຂົາເຈົ້າເອີ້ນເປັນໜ່ວຍໂຊລີນອຍເລີຍ ລົດໂຕໂຍຕ້າເນາະ E4D. ແລະນີ້ຈະມີຂົ້ວ 4 ເດ ຂົ້ວ 30 ເດ ຂົ້ວ 50 ເດ ຂົ້ວ 50 ຈະເປັນຂົ້ວກຸນແຈນີ້ 30 ຈະແມ່ນຂົ້ວນີ້ 4 ຈະແມ່ນຂົ້ວນີ້ ໂອເຄເນາະ. ແລ້ວນີ້ຖືວ່າເຮົາມ້າງມາສຳເລັດແລ້ວ ສຳເລັດມາແລ້ວ. ລົດໂຕໂຍຕ້າທີ່ໃຊ້ອັນໄດສະຕາດແບບນີ້ ຖືວ່າເຮົາຈະມ້າງອອກມາເປັນເທື່ອລະສ່ວນແບບນີ້ ວ່າມັນກໍບໍ່ຫຼາຍເນາະ ບໍ່ຫຼາຍ ອຸປະກອນອີ່ຫຍັງກໍມັນໃຊ້ໄດ້ດີໝົດ. ໂອເຄເນາະ ວິດີໂອນີ້ເຮົາມ້າງໄດສະຕາດເນາະ ພຽງເທົ່ານີ້ ຂອບໃຈຫຼາຍໆ.